ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 189 ການເສຍຊີວິດຂອງຜົວ ຫຼື ເມຍໂດຍທຳມະຊາດ. ການເສຍຊີວິດຂອງຜົວ ຫຼື ເມຍໂດຍທຳມະຊາດ ແມ່ນການເສຍຊີວິດທີ່ເກີດຂຶ້ນຈາກພະຍາດ, ເຖົ້າແກ່, ອຸບັດຕິເຫດ, ຖືກຄາດຕະກຳ ແລະ ອື່ນໆ ທີ່ພົບເຫັນຕົວຈິງ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 189 ທີ່ໄດ້ກຳນົດກ່ຽວກັບການເສຍຊີວິດຂອງຜົວ ຫຼື ເມຍໂດຍທຳມະຊາດນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ ເພື່ອກຳນົດໃຫ້ເຫັນຄວາມໝາຍຂອງການເສຍຊີວິດຂອງຜົວ ຫຼື ເມຍຕາມທຳມະຊາດ ແລະ ໃຫ້ສອດຄ່ອງກັບໝວດທີ 6 ຂອງປະມວນກົດໝາຍແພ່ງ ວ່າດ້ວຍການສິ້ນສຸດການເປັນຜົວເມຍ, ເຊິ່ງການເສຍຊີວິດແມ່ນໜຶ່ງໃນສາເຫດທີ່ເຮັດໃຫ້ການເປັນຜົວເມຍນັ້ນໄດ້ສິ້ນສຸດລົງເນາະ. ຕົວນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ, ກ ແລະ ຂ ເປັນຜົວເມຍກັນມາໄດ້ຫຼາຍປີ, ຕໍ່ມາ ຂ ໄດ້ເສຍຊີວິດຍ້ອນເສັ້ນເລືອດໃນສະໝອງແຕກ, ໂດຍໄດ້ຮັບການຢັ້ງຢືນການເສຍຊີວິດຈາກແພດໝໍເນາະ. ກໍລະນີນີ້ແມ່ນການເສຍຊີວິດຕາມທຳມະຊາດເນາະ. ຕົວນີ້ຖືວ່າເປັນຕົວຢ່າງ. ສະນັ້ນ ການເຜີຍແຜ່ມາດຕາ 189 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.